ສະບາຍດີທຸກທ່ານ ຕ້ອນຮັບສູ່ຊ່ອງເຂີຍພົນ Channel. ມື້ນີ້ພາມາຊົມບັນຍາກາດສວນສາທາລະນະພີ່ນ້ອງ ມິດຕະພາບລາວຫວຽດນາມ ຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ຕອນນີ້ເພິ່ນກຳລັງມີການກໍ່ສ້າງເນາະ ນີ້ເລີ່ມມີການກໍ່ສ້າງແລ້ວ. ແຕ່ວ່າກ່ອນໜ້ານີ້ເພິ່ນໄດ້ເປີດນຳໃຊ້ກ່ອນນະ ຖືວ່າມູນຄ່າການສ້າງນີ້ກໍຫຼາຍເຕີບພີ່ນ້ອງ. ນີ້ ໂອ້ ງາມຫຼາຍ ເຊິ່ງຢູ່ຕິດກັບເສັ້ນທາງ ອັນນ່າ ເສັ້ນທາງເລກຫຍັງພີ່ນ້ອງ ເພິ່ນເອີ້ນເລກ 10 ບໍ ເສັ້ນທາງໄປທ່າງ່ອນນີ້ນະ ດົງໝາກຄາຍໄປທ່າງ່ອນພີ່ນ້ອງ. ແລງໆນີ້ ຖ້າວ່າເພິ່ນເປີດເປັນທາງການນີ້ເນາະ ສາມາດເຂົ້າມາທ່ຽວມາຊົມໄດ້ພີ່ນ້ອງ. ມູນຄ່າການກໍ່ສ້າງນີ້ກໍຖືວ່າຫຼາຍເຕີບເນາະ. ແລ້ວນັ້ນກໍຈະເປັນທຸງຊາດລາວເນາະ ເບື້ອງນັ້ນກໍຈະເປັນທຸງຊາດຫວຽດນາມພີ່ນ້ອງ. ນີ້ ບັນດາກຳມະກອນເພິ່ນກໍກຳລັງເລັ່ງໃນການສ້າງພີ່ນ້ອງ ໃຫ້ມັນສຳເລັດເນາະ. ຖືວ່າກ່ອນໜ້ານັ້ນແມ່ນເພິ່ນໄດ້ເປີດແລ້ວພີ່ນ້ອງ ແຕ່ວ່າຍັງບໍ່ທັນສຳເລັດ 100% ເທື່ອເນາະ ຈະມີການສ້າງຕື່ມເນາະພີ່ນ້ອງ. ນີ້ເປັນທຸງຊາດລາວ ໃຫຍ່ແຮງພີ່ນ້ອງເນາະ. ຖ້າວ່າເພິ່ນເປີດຢ່າງເປັນທາງການນີ້ ແລງໆນີ້ກະສາມາດເຂົ້າມາທ່ຽວມາຊົມໄດ້ພີ່ນ້ອງ. ເຮົາຈະເລາະໄປໃນມຸມນີ້ເນາະ ບໍ່ຢາກເຂົ້າໄປດ້ານໃນ ເພາະວ່າລົບກວນການເຮັດວຽກຂອງເພິ່ນພີ່ນ້ອງ. ງົດງາມພີ່ນ້ອງ ແລ້ວກໍໃຫຍ່ແຮງ. ມຸມເບື້ອງນີ້ກໍຈະເປັນເຄື່ອງຫຼິ້ນເດັກນ້ອຍພີ່ນ້ອງ ເໝາະທີ່ຈະເອົາຄົນນ້ອຍມາຫຼິ້ນເນາະ. ນີ້ ດອກໄມ້ເພິ່ນກໍກຳລັງມາປູກ. ໂຊນນີ້ກໍຈະເປັນເຄື່ອງຫຼິ້ນເດັກນ້ອຍເນາະ. ຂ້າມທາງໄປຟາກນັ້ນກໍຈະເປັນຕະຫຼາດ ອັນນ່າ ດ່ານຊ້າງບໍພີ່ນ້ອງ ຫຼືວ່າຕະຫຼາດດົງໝາກຄາຍເພິ່ນເອີ້ນນີ້ ແອັດກໍບໍ່ແນ່ໃຈເນາະ. ອັນນີ້ຈະເປັນເຄື່ອງຫຼິ້ນເດັກນ້ອຍ. ມຸມນີ້ກໍຈະເປັນປະຕູໜ້າໃຫຍ່ ທາງໃຫຍ່ເນາະ ມຸມນີ້ເນາະ. ຕົ້ນໄມ້ເພິ່ນກໍກຳລັງມາປູກນີ້ ເປັນຕົ້ນຫຍັງເພິ່ນເອີ້ນພີ່ນ້ອງ ຕົ້ນຕານບໍ ຕົ້ນປາມບໍ ຕົ້ນຫຍັງເຂົາເອີ້ນນີ້ ແອັດກໍບໍ່ແນ່ໃຈເອີ້ນຕົ້ນຫຍັງ. ຖືວ່າຕິດກັບເສັ້ນທາງໃຫຍ່ເລີຍເນາະ ເປັນອີກແລນມາກໜຶ່ງຂອງນະຄອນຫຼວງວຽງຈັນເນາະພີ່ນ້ອງ. ກະບໍ່ໄກ ບໍ່ໄກຈາກຕົວເມືອງ ກະພໍດີເນາະ. ເຊື່ອເຫຼືອເກີນວ່າຖ້າມັນເປີດຢ່າງເປັນທາງການແທ້ນີ້ເນາະ ຈະມີບັນດາປະຊາຊົນ ພໍ່ແມ່ພີ່ນ້ອງອ້ອມແອ້ມເນາະ ນະຄອນຫຼວງວຽງຈັນ ແລະວ່າແຂກຕ່າງປະເທດເນາະ ໂດຍສະເພາະທາງຫວຽດນາມເນາະ ກໍຈະເຂົ້າມາທ່ຽວຊົມ. ອັນນີ້ກໍໜ້າຈະເປັນ ໜ້າຈະມີເປັນນ້ຳພຸນຳທີ່ເພິ່ນຈະເປີດເນາະ. ນີ້ເພິ່ນກໍເອົາຕົ້ນດອກບົວມາເປີດໃສ່ນຳພີ່ນ້ອງ ເອົາມາປູກໃສ່ເລີຍນະ ຕົ້ນດອກບົວ. ເພິ່ນໜ້າຈະເຮັດເປັນອ່າງນ້ຳພຸພີ່ນ້ອງນີ້. ແລະນີ້ກໍເປັນບັນຍາກາດລວມໆ ສວນສາທາລະນະພີ່ນ້ອງ ມິດຕະພາບລາວຫວຽດນາມ. ມູນຄ່າການກໍ່ສ້າງນີ້ກະຖືວ່າຫຼາຍສົມຄວນເດ້ພີ່ນ້ອງ. ສຳລັບລາວເຮົາກະ 9 ຕື້ປາຍພີ່ນ້ອງເນາະ ແລ້ວກະມີທັງ ອັນນ່າ ຝ່າຍຫວຽດນາມອີກເນາະ ທີ່ສົມທົບກັນສ້າງ. ຮູບປັ້ນເນາະ ສອງຟາກນັ້ນຈະເປັນທ່ານໄກສອນ ພົມວິຫານເນາະ ແລ້ວກະກາງຫັ້ນຈະເປັນທ່ານປະທານໂຮຈິມິນບໍພີ່ນ້ອງນີ້. ອັນນີ້ກໍຈະເປັນບັນຍາກາດຄ່າວໆເນາະ. ສີທີມທີ່ເພິ່ນອອກແບບແລ້ວສ້າງນັ້ນກໍອອກເປັນສີຂາວເບິດພີ່ນ້ອງ. ຫຼືວ່າເພິ່ນສ້າງຍັງບໍ່ແລ້ວ ເພິ່ນຈະທາສີອື່ນຕື່ມບໍ ອັນນີ້ກໍເຮົາກໍລໍລຸ້ນນຳກັນພີ່ນ້ອງເນາະ. ປະຕູນີ້ກໍຈະເປັນເຂົ້າດ້ານຫຼັງພີ່ນ້ອງເນາະ. ມຸມນັ້ນກໍຈະເຂົ້າເປັນດ້ານໜ້າເນາະ ເຂົ້າເປັນດ້ານຫຼັງ. ບັນຍາກາດກໍຄ່າວໆປະມານນີ້ພີ່ນ້ອງ. ດຽວຖ້າເພິ່ນເປີດຢ່າງເປັນທາງການແທ້ເນາະ ເປີດໃຫ້ເຂົ້າຊົມເຂົ້າທ່ຽວແທ້ ດຽວແອັດຈະເອົາພາບບັນຍາກາດມາຝາກເຕືອນພີ່ນ້ອງ. ສຳລັບຄລິບນີ້ກໍຈົບກັນເທົ່ານີ້ກ່ອນພີ່ນ້ອງ. ພໍ້ຄລິບໃໝ່ ສະບາຍດີ.